warned about new Trump administration plans of nationwide operations that will now target undocumented families and unaccompanied children, even those who do not have criminal records. Spoke on behalf of undocumented immigrants Their words and who entered the country together and have orders of deportation. When arrested, families will be placed in detention before they are deported. During the 2024 campaign, President Donald Trump promised deportations would only focus on criminals. ເຮລໂລ ເຮລໂລ ສະບາຍດີ ສະບາຍດີ FC ມື້ນີ້ອ້າຍບຸນມີຫຍັງມາເລົ່າ? ມື້ນີ້ໃຫ້ແມ່ບ້ານມາເລົ່າເລື່ອງ ຕຽມໂຕ ສົມມຸດຖືກພວກໄອສ໌ມາຈັບ. ໂອ້ ເຮົາຈະເວົ້າເລື່ອງການຕຽມຕົວກ່ອນຖືກເນລະເທດເນາະ ພີ່ນ້ອງເນາະ. ຫຼາຍໆຄົນກໍອາດຈະຮູ້ວ່າເນາະ ອາດຮູ້ວ່າຍາດຕິພີ່ນ້ອງ ຫຼືວ່າຄົນຂ້າງໆ ຫຼືວ່າໝູ່ຄູ່ເນາະ ຜູ້ໃດທີ່ມີລາຍຊື່ທີ່ຖືກສົ່ງເນລະເທດ ຫຼືວ່າຖືກສົ່ງກັບປະເທດລາວເນາະ ກໍຄືເຮົາຮູ້ວ່າປະເທດລາວນັ້ນ ເຂົາເຈົ້າຍັງບໍ່ໄດ້ຍອມຮັບເອົາບັນດາຄົນທີ່ວ່າຖືກເນລະເທດທີ່ມາໃນນາມອົບພະຍົບເນາະ ກັບບ້ານ. ແຕ່ວ່ານະໂຍບາຍຂອງພໍ່ຕູ້ທຣຳ ຖ້າຫາກວ່າປະເທດລາວບໍ່ຍອມຮັບ ພໍ່ຕູ້ທຣຳລາວກະມີແນວທາງທີ່ຈະສົ່ງໄປບ່ອນອື່ນເນາະ. ຕາມທີ່ເຮົາເບິ່ງຂ່າວໄດ້ຍິນມາວ່າ ພໍ່ຕູ້ທຣຳນີ້ລາວສົ່ງຄົນທີ່ວ່າຢູ່ໃນໂຊນເອເຊຍເນາະ ແຕ່ວ່າໜຶ່ງໃນຫັ້ນຍັງບໍ່ມີປະເທດລາວເທື່ອ. ພໍ່ຕູ້ທຣຳລາວມີເຊັນສັນຍາກັບປະເທດປານາມາຊິຕີ ທີ່ວ່າລາວໄດ້ສົ່ງໄປແລ້ວຈຳນວນໜຶ່ງເນາະ. ສົ່ງໄປແລ້ວຈຳນວນໜຶ່ງ ແຕ່ວ່າປະເທດລາວນີ້ຫວຍຍັງບໍ່ອອກ. ແຕ່ວ່າມື້ນີ້ເຮົາຈະມາເວົ້າເຖິງວ່າຄົນທີ່ມີລາຍຊື່ທີ່ຖືກສົ່ງກັບເນາະ ຖ້າຫາກວ່າເຮົາເປັນໜຶ່ງໃນຫັ້ນ ຫຼືວ່າຍາດຕິພີ່ນ້ອງເຮົາເປັນໜຶ່ງໃນ 4,800 ຄົນນັ້ນ ຈະຕຽມຕົວແບບໃດເນາະ. ໜຶ່ງກໍຄືວ່າເຮົາຕ້ອງຕຽມຕົວກໍຄື ຖ້າຫາກວ່າເຮົາມີຊັບສິນ ກໍລະນີທີ່ຊັບສິນນັ້ນມີເຮືອນ ມີລົດ ມີບ້ານ ມີແບັງອາຄາວ ມີເງິນໃນບັນຊີທະນາຄານ ຫຼືວ່າມີລູກທີ່ອາຍຸຕ່ຳກວ່າ 18 ປີ ແລ້ວກະມີພໍ່ແມ່ທີ່ເຖົ້າແກ່ເນາະ ຕ້ອງເຮັດແນວໃດ? ກໍຄື ໜຶ່ງ ການທີ່ມີບ້ານ ມີລົດ ມີຊັບສິນເນາະ ເຮົາຕ້ອງໂອນຖ່າຍ ຍັບຍ້າຍຖ່າຍເທ ຫຼືວ່າຄົນທີ່ເຮົາ ຍັບຍ້າຍຖ່າຍເທໃຫ້ຄົນທີ່ເຮົາໄວ້ໃຈໄດ້ເນາະ ຄືຜົວເນາະ ກໍຍັບຍ້າຍຖ່າຍເທມາໃຫ້ເມຍ ໃສ່ຊື່ເມຍ. ກໍລະນີທີ່ວ່າເຈົ້າໜ້າທີ່ມາຈັບໂຕເຮົາໄປເນາະ ເຂົາເອົາໄປ ເຂົາບໍ່ໄດ້ມາບອກເຮົາໄດ້ວ່າ ໂອ້ ຂ້ອຍຊິມາຈັບເຈົ້າເດີ ພາຍໃນ 1 ອາທິດ 2 ອາທິດ ຫຼືວ່າບອກໄວ້ກ່ອນ 1 ເດືອນ 2 ເດືອນລ່ວງໜ້າ. ເຂົາອາດຈະໄປຈັບຢູ່ ເຂົາອາດ ບ່ອນທີ່ທຳງານ. ແມ່ນ ເຂົາອາດໄປເອົາບ່ອນເຮັດວຽກ ເອົາຢູ່ຕະຫຼາດ ເອົາຢູ່ໃສກໍໄດ້ ເພາະວ່າເຮົາມີລາຍຊື່ຢູ່ນຳເຂົາແລ້ວເນາະ. ອັນນັ້ນແມ່ນລາຍຊື່ທີ່ແນ່ນອນແລ້ວ ທີ່ວ່າຄົນທີ່ມີຊື່ຖືກເນລະເທດເນາະ ກໍຄືເຮົາເວົ້າເລື່ອງເຖິງວ່າຄັນມີຊື່ຢູ່ເຮືອນເນາະ ຄັນສົມມຸດວ່າມີຊື່ ຄືສົມມຸດວ່າຍົກຕົວຢ່າງວ່າອ້າຍອຸ່ນຖືກເນລະເທດ ມີຊື່ອ້າຍອຸ່ນຄົນດຽວ ບໍ່ມີຊື່ເມຍ. ເພາະສະນັ້ນ ຖ້າຫາກວ່າອ້າຍອຸ່ນເຊື່ອໃຈຄົນເປັນເມຍ ຈັ່ງໃດກໍຕ້ອງໃຫ້ເມຍຢູ່ແລ້ວ ເພາະວ່າເຮົາບໍ່ຢູ່ເລີຍເດ້. ເຮົາກໍຕ້ອງໄດ້ ປ່ຽນຊື່ເນາະ ປ່ຽນຊື່ ໂອນໄທໂຕ. ແມ່ນ ບາງຄົນອາດຊິຖາມວ່າ ເອົ້າ ໃສ່ຊື່ສອງຄົນໄດ້ບໍ່? ໃສ່ໄດ້ເນາະ ແຕ່ວ່າໃສ່ໄດ້ ແຕ່ວ່າເຖິງເວລາ ຄັນສົມມຸດວ່າເຮົາຢາກຂາຍບ້ານ ຜູ້ເຈົ້າຂອງບ້ານຕ້ອງໄດ້ມາເຊັນ ບັດນີ້ເຮົາຊິໄປນຳເອົາຢູ່ໃສມາເຊັນ? ບັດນີ້ເຂົາເອົາໄປແລ້ວ ເຮົາບໍ່ຮູ້ວ່າຄົນທີ່ຖືກເນລະເທດເນາະ ສຳລັບຄົນລາວເນາະ ພໍ່ຕູ້ທຣຳນີ້ລາວຊິສົ່ງເຮົາໄປປະເທດໃດ ແຕ່ວ່າທີ່ແນ່ນອນເຮົາຮູ້ແລ້ວວ່າ ກັບລາວບໍ່ໄດ້ລະ ເພາະວ່າລັດຖະບານເພິ່ນບໍ່ເອົາເນາະ ລາວກະຜັກດັນສົ່ງໄປປະເທດອື່ນ. ແມ່ນ. ຖ້າຫາກວ່າມີຊື່ຮ່ວມກັນເນາະ ບັດນີ້ຄັນສົມມຸດວ່າຜົວບໍ່ຢູ່ແລ້ວຢາກຂາຍບ້ານ ບັດນີ້ມັນກະຂາຍບໍ່ໄດ້ ເພາະວ່າມັນມີຊື່ນຳກັນ ອີກຄົນໜຶ່ງຕ້ອງໄດ້ເຊັນ. ຍາມຂາຍກໍມີຊື່ສອງຄົນ ສອງຄົນຕ້ອງມາເຊັນ ມາເຊັນຮ່ວມກັນ ຫຼືວ່າເຮົາຕ້ອງໄດ້ໄປຖາມພວກ title company ເນາະ ຫຼືວ່າປຶກສາ lawyer ຄັນສົມມຸດວ່າມີຊື່ຮ່ວມກັນ ຖ້າຫາກວ່າກໍລະນີທີ່ຜົວຂ້ອຍຖືກເນລະເທດ ແລ້ວຂ້ອຍຕ້ອງການຂາຍບ້ານນີ້ ຕ້ອງເຮັດແນວໃດຫັ້ນນະ. ແຕ່ວ່າຄັນສົມມຸດວ່າເພື່ອຄວາມງ່າຍເນາະ ແມ່ນ ເພື່ອຄວາມງ່າຍແລ້ວກະສະດວກ ຄັນສົມມຸດວ່າຜົວເມຍກັນໄວ້ໃຈກັນເນາະ ເຊັນໃຫ້ເມຍໄວ້ເນາະ ໃສ່ຊື່ເມຍຜູ້ດຽວ. ແມ່ນ. ງ່າຍກ່ອນ. ແມ່ນ. ບັດນີ້ບາງຄົນກໍອາດຊິຄິດວ່າ ເອົ້າ ໃສ່ຊື່ເມຍຜູ້ດຽວ ບັດຍາມປະກັນເດຊັ້ນ ຍັງບໍ່ໄດ້ຖືກເນລະເທດກໍປະກັນກ່ອນຈັ່ງຊີ້ ປະບໍ່ປະຈັ່ງໃດ ເຮົາກໍຊິຖືກ ເຂົາກໍຊິມາເອົາເຮົາໄປແຫຼະເນາະ. ເຮົາກໍບໍ່ຮູ້ມື້ໃດ ເຮົາກໍບໍ່ແນ່ວ່າມັນມື້ໃດເນາະ. ອັນນັ້ນ ເພາະວ່າ make a plan ໄວ້ຫັ້ນລະ. ແມ່ນ ອັນນີ້ແມ່ນເຮົາວາງແຜນລ່ວງໜ້າ ຖ້າຫາກວ່າມັນເກີດ ມັນກໍຈັ່ງບໍ່ຍາກ. ຖ້າຫາກວ່າບໍ່ມີຄວາມໄວ້ໃຈເຊິ່ງກັນແລະກັນເນາະ ຫຼືວ່າບໍ່ຢາກໃຫ້ເມຍ ຢາກໃຫ້ເອື້ອຍໃຫ້ນ້ອງ ອັນນີ້ກໍຕ້ອງໄປປຶກສາທະນາຍຄວາມເນາະ ວ່າຄັນສົມມຸດວ່າເຮົາມີຊື່ຮ່ວມກັນໃນຊັບສິນທຸກຢ່າງທີ່ມີຊື່ນຳກັນເນາະ ວ່າຄັນກໍລະນີຄົນໃດຄົນໜຶ່ງຖືກເນລະເທດ ເຮົາຈະເຮັດແນວໃດ? ແລະ ອັນທີສອງກໍຄືມີຊື່ຢູ່ໃນ bank account ກໍຄືມີຊື່ໃນບັນຊີທະນາຄານຮ່ວມກັນເນາະ. ຄັນສົມມຸດວ່າຜົວຖືກເນລະເທດ ເງິນຢູ່ໃນບັນຊີທະນາຄານເມຍສາມາດຖອນໄດ້ບໍ່ເນາະ? ອັນນີ້ກໍຕ້ອງໄປຖາມເຈົ້າໜ້າທີ່ຢູ່ທະນາຄານເນາະ ເພື່ອຄວາມແນ່ນອນ. ອັນນີ້ເຮົາຄາດເດົາບໍ່ໄດ້. ກົດໝາຍຢູ່ອາເມລິການີ້ ເຮົາຮູ້ກໍເຮົາຮູ້ພໍແປະໆບາງໆ. ຄັນຮູ້ຫຼາຍກໍຕໍ່ເມື່ອມັນເກີດຂຶ້ນກັບຕົວເອງ ເຮົາຈຶ່ງສາມາດຮູ້ໄດ້ວ່າ ໂອ້ ເຮົາຜ່ານກໍລະນີນັ້ນມັນມາແລ້ວເນາະ. ແລະ ອັນຕໍ່ໄປກໍຄືການທີ່ແບບວ່າ ຄັນສົມມຸດວ່າເຮົາມີລູກນ້ອຍ ບັດນີ້ກໍລະນີທີ່ມີລູກນ້ອຍ ຄືບາງຄົນເນາະ ໄປເຮັດຜິດມາເນາະ ກໍລະນີຊິວ່າຜົວເມຍຫັ້ນນະ ຕິດຢາເສບຕິດ ຫຼືວ່າເຄີຍຄ້າຢາເສບຕິດ ແລ້ວບັດນີ້ຫຼັງຈາກທີ່ໄປຮັບໂທດອອກຄຸກມາແລ້ວເນາະ ບັດຂຽວເຂົາກໍຍຶດ ແລ້ວກໍມີຊື່ຖືກເນລະເທດ. ບັດນີ້ຍຶດແລ້ວ ບັດນີ້ກໍອອກມາເປັນຄົນທຳມະດາສາມັນປົກກະຕິ ໄປເຮັດລາເຮັດການ ແຕ່ວ່າກາຍເປັນຄົນທີ່ແບບວ່າບໍ່ມີບັດເນາະ ກາຍເປັນຄົນທີ່ ບຸກຄົນທີ່ຖືກເນລະເທດ ແຕ່ວ່າບັງເອີນບັດນີ້ມີລູກ ບັດນີ້ລູກພັດລູກຍັງນ້ອຍ ລູກທີ່ແບບອາຍຸຕ່ຳກວ່າ 16 ຕ່ຳກວ່າ 18 ປີເນາະ. ບັດນີ້ຊິເຮັດແນວໃດ? ຄັນສົມມຸດວ່າເຮົາຖືກເນລະເທດ ໃຜຊິເບິ່ງລູກໃຫ້ລາວ? ຕ້ອງເຮັດຈັ່ງໃດ? ເຮົາກໍຕ້ອງໄດ້ມອບໃຫ້ຜູ້ໃດຜູ້ໜຶ່ງໄວ້ໃຈ. ເຮົາຕ້ອງ ເຂົາຮ້ອງວ່າ ໄປເຮັດໃບມອບສິດທີ່ມັນຖືກຕ້ອງຕາມກົດໝາຍນະ ຮູ້ບໍ່? ໃບອີ່ຫຍັງ? ໃບຫຍັງ? Guardian ເຂົາຮ້ອງວ່າ Guardianship for Children. ອັນນີ້ແມ່ນໃບ ເຂົາຮ້ອງວ່າໃບມອບສິດທີ່ສາມາດດູແລຜູ້ປົກຄອງເດັກ. ເຮົາເຮັດໃບມອບສິດໃຫ້ວ່າໃຜຊິເປັນຜູ້ປົກຄອງຂອງລູກເຮົາເນາະ ໃນກໍລະນີທີ່ແບບວ່າເຮົາຖືກຈັບໂຕໄປເນາະ. ອັນນີ້ເຮົາກໍຕ້ອງໄປເຮັດໄວ້ໃຫ້ມັນຖືກຕ້ອງຕາມກົດໝາຍ. ອັນນີ້ເຮົາກໍຕ້ອງໄປແນະນຳໄປລົມທະນາຍຄວາມ. ແມ່ນ ອັນນີ້ແນະນຳໄປຫາທະນາຍຄວາມ ເພາະວ່າທະນາຍຄວາມເຂົາເຈົ້າຈະເຮັດ ມີເຈ້ຍມີສໍອອກມາ ແລ້ວກະອະທິບາຍໃຫ້ເຮົາຮູ້ວ່າ ໜຶ່ງ ສອງ ສາມ ວ່າຄົນທີ່ເຮົາຈະມອບສິດໃຫ້ມາເບິ່ງລູກເຮົານະ ຕ້ອງຜ່ານຫຍັງແດ່. ແມ່ນ ບໍ່ແມ່ນວ່າຢາກໃຫ້ໃຜເບິ່ງກໍໄດ້ເດ້ພີ່ນ້ອງ ເພາະວ່າເຂົາເຈົ້າກໍຕ້ອງໄດ້ໄປເບິ່ງລາຍລະອຽດວ່າ ບຸກຄົນທີ່ເຮົາຈະມອບສິດໃຫ້ນັ້ນຖືກຕ້ອງຕາມກົດໝາຍຫຼືບໍ່ ເຄີຍມີຄະດີມາກ່ອນບໍ່ ແລ້ວກະມີຄວາມປອດໄພບໍ່ທີ່ຈະມາເບິ່ງລູກໃຫ້ເຮົາເນາະ. ເພາະວ່າອັນນີ້ມັນເວົ້າເຖິງວ່າສິດທິຜົນປະໂຫຍດຂອງເດັກນ້ອຍ. ອັນນີ້ກໍສິ່ງສຳຄັນ ເຮົາກໍຕ້ອງໄດ້ບອກໃຫ້ເດັກນ້ອຍຮູ້ວ່າມີຫຍັງຊິເກີດຂຶ້ນ ເຮົາຕ້ອງບອກ ອະທິບາຍໃຫ້ລູກ. ແມ່ນເນາະພີ່ນ້ອງເນາະ. ບໍ່ແມ່ນມີມື້ໜຶ່ງ ເອົ້າ ແມ່ບໍ່ເຫັນແມ່ກັບມາ ແມ່ກໍໂທຫາບໍ່ໄດ້ ຊອກຫາແມ່ບໍ່ເຫັນຈັ່ງຊີ້ ລູກເດ້ ບັດນີ້ລູກຈະຊິຄິດແນວໃດແມ່ນບໍ່ລະ? ແມ່ນ ເພາະສະນັ້ນເຮົາກໍຕ້ອງມານັ່ງອະທິບາຍໃຫ້ລູກເຂົ້າໃຈ ມັນຊິເກີດຫຍັງຂຶ້ນ. ແມ່ນ ຖ້າຫາກມັນເກີດຂຶ້ນ ມັນຊິເປັນແບບນີ້ ແບບນີ້ຫັ້ນນະ. ແມ່ນ ເຮົາຕ້ອງວາງແຜນລ່ວງໜ້າເນາະ ຕ້ອງມີການປະຊຸມໃນຄອບຄົວ ເຮົາຕ້ອງອະທິບາຍໃຫ້ລູກເຂົ້າໃຈເນາະ. ຄັນສົມມຸດວ່າລູກຍັງນ້ອຍໂພດ ຍັງນ້ອຍໆ ເຮົາກໍຕ້ອງອະທິບາຍແບບອ້ອມໆວ່າ ໂອ້ ຄັນສົມມຸດວ່າມື້ໜຶ່ງວ່າພໍ່ແມ່ບໍ່ຢູ່ ພໍ່ແມ່ຕ້ອງໄດ້ໄປ ຄັນເຮົາ ລູກຍັງນ້ອຍຫຼາຍ ເຮົາກໍບໍ່ຢາກໃຫ້ກະທົບກະເທືອນຈິດໃຈເດັກນ້ອຍ ເພາະວ່າເດັກນ້ອຍເຂົາກໍສາມາດຮັບຮູ້ໄດ້ເວລາຄັນພໍ່ແມ່ເຂົາບໍ່ຢູ່ດົນເນາະ. ສິ່ງທີ່ປອບໃຈເຂົາໄດ້ກໍຄື ເຮົາຍົກຕົວຢ່າງໃຫ້ເດັກນ້ອຍໄດ້ຟັງເນາະ ວ່າຍົກຕົວຢ່າງວ່າ ໂອ້ ຄັນມື້ໜຶ່ງພໍ່ແມ່ຕ້ອງໄດ້ໄປເຮັດວຽກຕ່າງປະເທດ ຕ້ອງໄດ້ໄປດົນ ໃຫ້ລູກຢູ່ກັບອາວຖ້າເດີ ຢູ່ກັບອາຖ້າເດີ ໃຫ້ຢູ່ກັບ ເຮົາຕ້ອງບອກໃຫ້ເຂົາວ່າ ໂອ້ ຕ້ອງຢູ່ນຳ grandma ຢູ່ກັບ uncle ຢູ່ກັບ auntie ເນາະ. ໃຫ້ຢູ່ຖ້າ ເພາະວ່າພໍ່ແມ່ຕ້ອງໄດ້ໄປເຮັດວຽກ ໄປຫາເງິນເນາະ ໃຫ້ລູກຢູ່ຖ້າ. ຄັນສົມມຸດວ່າເຮົາຊິໄປບອກເຂົາວ່າ ໂອ້ ມື້ໜຶ່ງຄັນສົມມຸດວ່າພໍ່ແມ່ຕ້ອງຖືກຈັບ ພໍ່ແມ່ຕ້ອງຖືກຕຳຫຼວດຈັບສົ່ງໄປໄກໆນີ້ ໃຫ້ລູກຢູ່ກັບຜູ້ຫັ້ນຜູ້ນີ້ເດີ ເພາະວ່າເດັກນ້ອຍເຂົາຮູ້ສຶກໄດ້ເນາະ ເຂົາເຂົ້າໃຈ ມັນຈະເກີດຄວາມບາດແຜໃນຈິດໃຈຂອງເດັກນ້ອຍເນາະ ເຮັດໃຫ້ເດັກນ້ອຍນີ້ຊິກາຍເປັນໂລກຊຶມເສົ້າ depressed. ເພາະວ່າເດັກນ້ອຍເຂົາບໍ່ຊ່າງອະທິບາຍ ແຕ່ວ່າເຂົາຮູ້ສຶກໄດ້ ເຂົາເຂົ້າໃຈໄດ້ວ່າພໍ່ແມ່ເຂົາບໍ່ຢູ່ ວ່າເຫດຜົນມັນເປັນຍ້ອນຫຍັງ ມັນເຮັດໃຫ້ເດັກນ້ອຍຫັ້ນນະ ມີຄວາມເສົ້າໃຈເນາະ ໄປໂຮງຮຽນກໍບໍ່ມ່ວນ ໄປຫຼິ້ນກໍບໍ່ມ່ວນເນາະ ມັນເຮັດໃຫ້ ການໃຊ້ຊີວິດປະຈຳວັນຂອງເຂົານະບໍ່ມີຄວາມສຸກ. ສິ່ງສຳຄັນກໍຄືເຮົາບອກເຂົາວ່າ ໂອ້ ພໍ່ແມ່ໄປເຮັດວຽກຢູ່ຕ່າງປະເທດເດີ ຫຼືວ່າພໍ່ແມ່ໄປລາວເດີ. ເຮົາເວົ້າແບບ ຊິວ່າຕົວະກໍວ່າແມ່ນເນາະ ຫາກແຕ່ວ່າແນວໃດທີ່ແບບວ່າຊິເຮັດໃຫ້ລູກເຮົາບໍ່ເສົ້າໃຈ. ຫາກແຕ່ວ່າຄັນສົມມຸດວ່າລູກ ຄັນຜູ້ອ່າວໃຫຍ່ແດ່ໜ້ອຍໜຶ່ງເນາະ ອາຍຸແບບວ່າ 16 ປີຂຶ້ນໄປ 16 ຫາ 18 ເນາະ ບັດນີ້ເຂົາເຈົ້າເຂົ້າໃຈເຫດຜົນ ແລ້ວເຮົາຕ້ອງບອກເຫດຜົນທີ່ແນ່ນອນໃຫ້ເຂົາວ່າ ໂອ້ ເຮົາຕ້ອງອະທິບາຍໃຫ້ວ່າ ລູກບໍ່ຄວນເດີນຕາມຮອຍທາງຂອງພໍ່ແມ່ ສິ່ງທີ່ພໍ່ແມ່ເຮັດຜິດເນາະ. ເພາະເຮົາເອົາບົດຮຽນຊີວິດຂອງເຮົານະມາສອນລູກ ບອກໃຫ້ລູກຮູ້ວ່າ ໂອ້ ສິ່ງທີ່ພໍ່ແມ່ເຮັດຜິດທີ່ຜ່ານມາເນາະ ໜຶ່ງມາຍ້ອນຄວາມຕັ້ງໃຈກໍດີ ຫຼືວ່າຄວາມບໍ່ຕັ້ງໃຈກໍດີເນາະ ເພາະວ່າຕອນສະໄໝເຮົາເປັນໄວລຸ້ນ ເຮົາກໍບໍ່ຮູ້ວ່າອັນໃດຖືກອັນໃດຜິດ ເພາະວ່າຍ້ອນຄວາມຄຶກຄະນອງເນາະ ຍ້ອນຄວາມເປັນໄວລຸ້ນ ຍ້ອນຄວາມທີ່ແບບວ່າເຮົາຢາກລອງ ເຮົາຢາກເຮັດເນາະ ສ່ວນເຮົາຊິກັບໂຕໄດ້ມັນກໍສາຍເກີນໄປລະ. ຫາກແຕ່ວ່າ ຖ້າຫາກວ່າເຮົາມີລູກ ເຮົາກໍເອົາສິ່ງທີ່ເປັນບົດຮຽນຂອງເຮົາເນາະ ມາສອນໃຫ້ລູກຮູ້ວ່າ ໂອ້ ສິ່ງທີ່ເຮົາເຮັດໄປນະ ມັນຜິດ ຜິດແບບໃດ ມັນຜິດພາດແບບຮຸນແຮງ ກໍຄືສິ່ງທີ່ພໍ່ແມ່ເຮັດຜິດນີ້ແຫຼະ ມັນເກີດຂຶ້ນກໍຄືລູກເຫັນ ເພາະວ່າພໍ່ແມ່ກໍບໍ່ມີໂອກາດໄດ້ປ່ຽນແປງ ເພາະວ່າກົດໝາຍມັນບັງຄັບໃນສິ່ງທີ່ເຮົາເຮັດລົງໄປເນາະ. ກຳກໍຄືມາຈາກການກະທຳຂອງເຮົາເອງນີ້ແຫຼະ ເຮົາຊິໄປໂທດໃຜບໍ່ໄດ້ເນາະ ເພາະວ່າເຮົາກໍຕ້ອງອະທິບາຍໃຫ້ລູກເຂົ້າໃຈວ່າ ໂອ້ ບໍ່ຢາກໃຫ້ລູກນຳຮອຍພໍ່ແມ່ເນາະ. ເພາະສະນັ້ນລູກກໍຕ້ອງເຂົ້າໃຈວ່າ ຄັນສົມມຸດວ່າມື້ໜຶ່ງທີ່ພໍ່ແມ່ຖືກຈັບ ລູກກໍຕ້ອງເບິ່ງນ້ອງ ລູກກໍຕ້ອງເປັນຄົນດີ ຕັ້ງໃຈຮຽນໜັງສືເນາະ ບໍ່ໃຫ້ເດີນຕາມຮອຍພໍ່ແມ່ ເພາະວ່າພໍ່ແມ່ບໍ່ຢາກໃຫ້ເກີດປະຫວັດສາດຊ້ຳຮອຍ. ເຮົາກໍຕ້ອງເວົ້າອະທິບາຍໃຫ້ລູກເຂົ້າໃຈ. ແລ້ວບັດນີ້ຄັນສົມມຸດວ່າຜູ້ໃດມີພໍ່ແມ່ເນາະ ພໍ່ແມ່ທີ່ເຖົ້າແກ່ ພໍ່ແມ່ທີ່ຕ້ອງການຄົນຊ່ວຍເຫຼືອທີ່ໄປຫາໝໍ ພໍ່ແມ່ທີ່ມີໂລກປະຈຳຕົວທີ່ເຖົ້າແລ້ວເນາະ ບັດນີ້ບັງເອີນພໍ່ແມ່ພັດມີລູກຄົນດຽວບັດນີ້ ລູກບັງເອີນ ບັດນີ້ລູກກໍຊິຖືກເນລະເທດ ບັດນີ້ພໍ່ແມ່ພັດບໍ່ສະບາຍ ຕ້ອງເຮັດແນວໃດ? ຄັນສົມມຸດວ່າມີໝູ່ມີຄູ່ຜູ້ໃດທີ່ແບບວ່າເຮົາໄວ້ໃຈເນາະ ຫຼືວ່າມີພີ່ນ້ອງ ເຮົາກໍຝາກເພິ່ນເນາະ ຝາກພີ່ນ້ອງວ່າ ໂອ້ ຄັນຂ້ອຍມື້ໜຶ່ງຂ້ອຍບໍ່ຢູ່ ຂ້ອຍຝາກເບິ່ງພໍ່ແມ່ຂ້ອຍແດ່ເດີ. ບັດນີ້ບັດວ່າຝາກ ຄັນວ່າຝາກເບິ່ງພໍ່ແມ່ເນາະ ຈັ່ງໃດເຮົາກໍຊິບໍ່ຢູ່ລະ. ຄັນສົມມຸດວ່າເຮົາພໍຊ່ອຍເຫຼືອ ຫຼືວ່າແກ້ໄຂໄດ້ເນາະ ຄັນສົມມຸດວ່າເຮົາມີເງິນກ້ອນໜຶ່ງ ເຮົາຊິໃຫ້ພີ່ນ້ອງເປັນຄົນເບິ່ງແທນເຮົາ ເຮົາກໍຈັດການເນາະ ເພາະວ່າເຮົາບໍ່ຮູ້ໄດ້ວ່າ ເວລາທີ່ເຂົາເນລະເທດເຮົາອອກໄປແລ້ວນະ ເຮົາຄືຊິບໍ່ມີໂອກາດໄດ້ກັບມາ ຄິດວ່າຊາດນີ້ຄືຊິບໍ່ໄດ້ກັບມາຢຽບອາເມລິກາອີກລະ. ເຂົາເຈົ້າບໍ່ໃຫ້ເຮົາເຂົ້າມາອີກແລ້ວເນາະ. ສິ່ງສຳຄັນກໍຄືເຮົາວາງແຜນໄວ້ລ່ວງໜ້ານັ້ນດີທີ່ສຸດ. ເກີດກໍດີ ບໍ່ເກີດກໍດີເນາະ ອັນນີ້ຖ້າຫາກວ່າເຮົາໄດ້ວາງແຜນແລ້ວ ໄປໜ້າເຮົາກໍບໍ່ໄດ້ຫ່ວງ ຫຼັງເຮົາກໍບໍ່ໄດ້ມີຄວາມກັງວົນວ່າ ໂອ້ ຄົນທາງບ້ານຈະເປັນແນວໃດເນາະ. ອັນນີ້ກໍຖືວ່າເຮົາກໍໄປດ້ວຍຄວາມແບບວ່າທຸກໃຈ ແຕ່ກໍແບບສະບາຍໃຈ ບໍ່ມີຄວາມຫ່ວງຫັ້ນນະ. ອັນນີ້ກໍຄືການວາງແຜນລ່ວງໜ້າ. ຖ້າຫາກວ່າຜູ້ໃດມີພີ່ນ້ອງເນາະ ມີຄົນໃກ້ໂຕເນາະ ຖ້າຫາກວ່າຄລິບນີ້ມັນມີຜົນ ມີປະໂຫຍດ ຟັງແລ້ວລະໄດ້ປະໂຫຍດ ຫຼືວ່າຟັງແລ້ວ ຟັງໄປຟັງມາລະເຮົາພິຈາລະນາວ່າ ໂອ້ ມັນສົມເຫດສົມຜົນ ເຮົາກະຢາກເອົາໄປນຳໃຊ້ກະໄດ້. ຖ້າຫາກວ່າຄິດວ່າ ໂອ້ຍ ບໍ່ຢາກຟັງດອກ ຂອງແນວນີ້ນະ ມັນບໍ່ເກີດດອກ ກະບໍ່ເປັນຫຍັງເນາະ ກະຟັງເພື່ອຄວາມບັນເທີງເນາະ. ອັນນີ້ຂອງແບບຊີ້ເຮົາບໍ່ຮູ້ວ່າສິ່ງທີ່ມັນຊິເກີດ ມັນກະຕ້ອງເກີດ ແຕ່ວ່າເກີດແບບໃດທີ່ໃຫ້ມັນໄດ້ຜົນກະທົບໜ້ອຍທີ່ສຸດເນາະ ກັບຄົນທີ່ເຮົາຮັກເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ໃຫ້ຄິດເນາະ. ຖ້າຫາກວ່າຜູ້ໃດມີພີ່ມີນ້ອງກໍແນະນຳກັນຕໍ່ໆເນາະ ພີ່ນ້ອງເນາະ. ອັນນີ້ກໍແມ່ນຂໍ້ຄິດດີໆທີ່ເຮົາເອົາມາຝາກ ແຕ່ວ່າຫຼາຍຄົນກໍຫຼາຍກໍລະນີເນາະ. ອັນນີ້ case by case ເຮົາກໍບໍ່ຮູ້ວ່າເຄສຂອງແຕ່ລະຄົນເປັນຈັ່ງໃດ, ແຕ່ສິ່ງທີ່ແນ່ນອນເຮົາຮູ້ວ່າຄົນທີ່ມີລາຍຊື່ໜຶ່ງໃນ 4,800 ຄົນນັ້ນ ເຂົາເຈົ້າຮູ້ໂຕເຂົາເຈົ້າດີເນາະ ວ່າເປັນແນວໃດເນາະ. ເພາະວ່າເຂົາມີລາຍຊື່ອອກມາລະ ກໍຖືວ່າແມ່ນ 100% ລະ. ຄົນທີ່ຖືກເນລະເທດ ເຂົາເຈົ້າຮູ້ໂຕດີວ່າເຂົາເຈົ້າຄວນເຮັດແນວໃດເນາະ ພີ່ນ້ອງເນາະ. ເຮົາກໍບໍ່ຮູ້ວ່າຊິມາເຖິງມື້ໃດ. ແມ່ນ ຫຼືວ່າຄົນທີ່ມີລາຍຊື່ທີ່ຖືກເນລະເທດ ທີ່ແບບວ່າບາງຄັ້ງເຂົາເຈົ້າກໍຄິດບໍ່ອອກເດ້ວ່າເຂົາເຈົ້າຕ້ອງຕຽມໂຕແບບໃດເນາະ. ອັນນີ້ຖ້າຫາກວ່າຄົນໃກ້ໂຕເນາະ ໄດ້ຍິນຂ່າວນີ້ ໄດ້ເບິ່ງຄລິບນີ້ເນາະ ກໍຝາກແຊຕໍ່ໆກັນເດີພີ່ນ້ອງເດີ. ອັນນີ້ແມ່ນຂໍ້ຄິດດີໆເນາະ. ເອົາໄວ້ຄລິບໜ້າເນາະ ຖ້າຫາກວ່າມີຂ່າວຫຍັງມາໃໝ່ໆ ເຮົາກໍຈະມາເລົ່າໃຫ້ບັນດາ FC ໄດ້ຟັງເນາະພີ່ນ້ອງເນາະ. ໂອເຄ ເຮົາກໍຈະເອົາໄວ້ແຄ່ນີ້ລະ. ໂອເຄເນາະ ເອົາໄວ້ຄລິບໜ້າເນາະ ເຮົາຈະມາເລົ່າເລື່ອງວ່ານະ ຊ່ວງນີ້ແມ່ນຊ່ວງຂອງຍຸກພໍ່ຕູ້ທຣຳເນາະ. ແມ່ນ. ເຮົາຈະມາເລົ່າເຖິງວ່າບັນດາເມຍອໍເດີມາຢູ່ເມການີ້ ຄວນເຮັດໂຕແນວໃດ ຄວນໄປຈັ່ງໃດມາຈັ່ງໃດເນາະ ພີ່ນ້ອງເນາະ. ເຮົາຈະມາເລົ່າໃຫ້ຟັງເດີ. ພົບກັນໃໝ່ຄລິບໜ້າເນາະ. ຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ. ບາຍບາຍເດີ.